ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໃນວັນທີ 3 ມີນານີ້ ໂດຍການເປັນປະທານຂອງ ພົນຈັດຕະວາ ປະລິນຍາເອກ ໂອໄດ ທິລັນດາ ຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຄະນະອຳນວຍການ, ຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ພັນໂທ ປະລິນຍາເອກ ຄຳຕັນ ບຸນທອນອຸໄທ ຫົວໜ້າຫ້ອງການວິທະຍາຄານຕຳຫຼວດປະຊາຊົນ ໄດ້ສະຫຼຸບຕີລາຄາຄືນຜົນງານການເຄື່ອນໄຫວຕະຫຼອດໄລຍະຜ່ານມາ. ຄະນະພັກ, ຄະນະອຳນວຍການໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະຕິບັດວຽກງານວິຊາສະເພາະໃນການຮຽນການສອນ, ສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ, ສະແດງອອກໃນປີ 2025 ຜ່ານມາ ໄດ້ຂຶ້ນຫ້ອງສິດສອນຕາມໂຄງການຫຼັກສູດໃຫ້ນັກສຶກສາທຸກຮຸ່ນ, ທຸກລະບົບໄດ້ທັງໝົດ 6,793 ຊົ່ວໂມງ, ຂຶ້ນຫ້ອງສອນພາຍນອກ 67 ຊົ່ວໂມງ, ແປຕຳລາພາສາຕ່າງປະເທດ 1,787 ໜ້າ, ພິມຕຳລາສອນ 923 ບົດ ເທົ່າ 6,118 ໜ້າ, ແຕ່ງບົດສອນ 223 ບົດ ເທົ່າກັບ 1,931 ໜ້າ, ປັບປຸງບົດສອນ 426 ບົດ ເທົ່າ 1,998 ໜ້າ, ເກັບກຳຂໍ້ມູນ 97 ໜ້າ, ມີເຈັດຄັ້ງ, ຄູອາຈານນຳພານັກສຶກສາໄປທັດສະນະມີ 14 ຄັ້ງ, ພົວພັນກົມວິຊາສະເພາະມາຂຶ້ນຫ້ອງສິດສອນ ແລະ ບັນຍາຍຕົວຈິງ 19 ຄັ້ງ, ໄປຮ່ວມຝຶກອົບຮົມພາຍໃນປະເທດສອງຄັ້ງ. ທິດທາງແຜນການໃນປີຕໍ່ໜ້າ, ຄະນະພັກ, ຄະນະອຳນວຍການ, ຄູອາຈານວິທະຍາຄານຕຳຫຼວດປະຊາຊົນ ຈະສືບຕໍ່ຕັ້ງໜ້າສຶກສາອົບຮົມການເມືອງ, ນຳພາແນວຄິດດ້ວຍການຈັດຕັ້ງເຊື່ອມຊຶມເອກະສານທີ່ສຳຄັນຂອງພັກ, ຂອງກຳລັງໃຫ້ພະນັກງານ, ນັກຮົບ ແລະ ນັກສຶກສາໃຫ້ເປັນປົກກະຕິຢ່າງຕໍ່ເນື່ອງ, ຊຸກຍູ້ຂະບວນການແຂ່ງຂັນສອນດີສອນເກັ່ງ, ຝຶກຝົນຫຼໍ່ຫຼອມດີໃນແຖວຖານຄູອາຈານ, ເປັນເຈົ້າການຍົກລະດັບອັບເດດຕົນເອງໃຫ້ສາມາດນຳເຫດການ, ປັບປຸງຕຳລາສິດສອນ, ວິທີການສິດສອນ, ສົ່ງທອດໃຫ້ຖືກຕ້ອງ, ເພື່ອຍົກລະດັບຄຸນນະພາບການສອນຂອງຄູອາຈານບັນດາຄະນະວິຊາໃຫ້ຄ່ອຍໆສົມບູນແບບ, ເປັນບ່ອນອີງຫຼັກໃນການປັບປຸງບົດສອນ, ສຳນວນ, ສຳເນົາບົດສອນ, ເອກະສານຄົ້ນຄວ້າຮັບໃຊ້ການສອນການຮຽນ ທີ່ສາມາດຕອບສະໜອງຄວາມຮູ້ທາງດ້ານທິດສະດີວິຊາການໃຫ້ແກ່ນັກສຶກສາ, ເພື່ອເຮັດໃຫ້ທິດສະດີ ແລະ ພຶດຕິກຳຕົວຈິງສອດຄ່ອງໃນແຕ່ລະໄລຍະ, ຮັບປະກັນໃນການກໍ່ສ້າງນັກສຶກສາທຸກລະບົບມີຄຸນນະພາບດີຂຶ້ນເປັນກ້າວໆ.